ຄືວ່າພີ່ນ້ອງເອີຍ FC ເພິ່ນເມັ້ນມາຢູ່ວ່າ ຄືບໍ່ໄປກວດເບິ່ງເລືອດ ເກີດກວດຫຍັງພີ່ນ້ອງເນາະ. ກໍຄືກວດເບິ່ງແລ້ວມື້ວານນີ້ກໍໄດ້ພີ່ນ້ອງເອີຍ. ເພິ່ນວ່າທາດນ້ຳຕານຂຶ້ນສູງພີ່ນ້ອງເນາະ. ແນ່ພີ່ນ້ອງເອີຍເນາະ ເວລາເຈັບໄຂ້ໄດ້ປ່ວຍເອັນອຸ່ນຈັ່ງຊີ້ແຫຼະເນາະ ມັນຍາກລຳບາກພີ່ນ້ອງເອີຍ. ຈັ່ງໃດນ້ອງຫຼ້າກໍໄດ້ ບໍ່ມີເງິນແຫຼະພີ່ນ້ອງເອີຍເນາະ. ຫາເຮັດງານແຕ່ລະມື້ແຕ່ລະເວັນກໍພໍແຕ່ໄດ້ແຕ່ຊື້ຢູ່ຊື້ກິນພີ່ນ້ອງເອີຍ. ຄືທາງນ້ອງຫຼ້າແຮງເຕັກ ບໍ່ມີໃຜໄປຫາເງິນຢູ່ ເປັນລະເຮັດງານເຮັດການເລີຍພີ່ນ້ອງເອີຍເນາະ. ໄປແບບຢູ່ແຖວຖອກແຖວໄທກໍບໍ່ມີພີ່ນ້ອງ ທາງຄອບຄົວນ້ອງຫຼ້າບໍ່ມີໃຜໄປຈັກຄົນໃດໆພີ່ນ້ອງເນາະ. ມີແຕ່ທາງນ້ອງຫຼ້ານັ້ນແຫຼະພີ່ນ້ອງເອີຍ ເຂົາວ່າຜູ້ທີ່ຫາເງິນໃນເຮືອນໃນບ້ານພີ່ນ້ອງເນາະ. ຖ້າວ່າ FC ເພິ່ນບໍ່ເບິ່ງຊ່ອຍກໍຄືຊິບໍ່ໄດ້ນ້ອງຫຼ້າ. ເປັນຕາສະອອນແຕ່ນ້ອງຈ້ອຍນີ້ແຫຼະພີ່ນ້ອງເນາະ ສົ່ງຂາສັ້ນລາວເນາະ ເປັນຕາສະອອນຢູ່ໄດ໋ເນາະ. ນ້ອງຫຼ້ານີ້ບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ມັນບໍ່ທັນບໍ່ນີ້ຈ້ອຍ ທັນຄືກັນ ໃສ່ຂາຍາວຈັກ ທາງ ລາວບໍ່ຢາກພັງເອົາໄມ້. ສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພົບພໍ້ກັບທາງນ້ອງຫຼ້າໃນມື້ນີ້ພີ່ນ້ອງເນາະ. ດຽວຊິມາອັບເດດເບິ່ງອາການທາງແມ່ພີ່ນ້ອງເອີຍ ກ່ອນຊິອອກໄປກ່ຽວເຂົ້າກ່ຽວນ້ຳກໍໄດ້ເນາະ. ໄປ ຕອນນີ້ພີ່ນ້ອງເອີຍ ອາການທາງແມ່ກໍຈັກເປັນຈັ່ງໃດເນາະພີ່ນ້ອງເນາະ. ຖືວ່າໄຄແນ່ໄຄໆ ແຕ່ກໍມາເຮືອນແລ້ວພີ່ນ້ອງເນາະ ມາພັກຟື້ນຢູ່ເຮືອນແລ້ວລະພີ່ນ້ອງເອີຍ. ມາແຕ່ມື້ວານນີ້ພຸ້ນແຫຼະເນາະ ນ້ອງຫຼ້າກໍໄດ້ພີ່ນ້ອງເອີຍ. ຈັ່ງໃດກໍຝາກຂອບອົກຂອບໃຈເນາະ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ຄອຍໃຫ້ກຳລັງໃຈ ແລ້ວກໍຝາກຄວາມຄິດຮອດຄິດເຖິງ ຜູ້ໃຊ້ອວຍພອນພີ່ນ້ອງເອີຍ. ນ້ອງຫຼ້າຂໍຂອບອົກຂອບໃຈຫຼາຍໆເນາະພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງ ດຽວເຂົ້າຖາມອາການທາງແມ່ກ່ອນມື້ນີ້ເນາະ ເປັນຈັ່ງໃດແດ່ພີ່ນ້ອງເອີຍ. ເພິ່ນຫາຍດີ ອັນ ຈັ່ງໃດອາການຂອງເພິ່ນຕອນນີ້ເນາະ. ຄືວ່າພີ່ນ້ອງເຫັນ FC ເພິ່ນເມັ້ນມາຢູ່ວ່າ ຄືບໍ່ໄປກວດເບິ່ງເລືອດ ເກີດກວດຫຍັງພີ່ນ້ອງເນາະ. ກໍຄືກວດເບິ່ງແລ້ວມື້ວານນີ້ກໍໄດ້ພີ່ນ້ອງເອີຍ. ເພິ່ນວ່າທາດນ້ຳຕານຂຶ້ນສູງພີ່ນ້ອງເນາະ. ທາງແມ່ເພິ່ນ ທາດນ້ຳຕານຂຶ້ນສູງພີ່ນ້ອງເອີຍ ທາງແມ່ກໍໄດ້ ຂຶ້ນເກືອບ 200 ເນາະ ຖືວ່າຂຶ້ນເອົາແຮງໆ ເມື່ອວານນີ້. ເປັນຍ້ອນຫຍັງພີ່ນ້ອງເອີຍ ທາງແມ່ເພິ່ນຍັງເກີດເປັນວິນນີ້ໄດ້ເນາະ. ນ້ອງຫຼ້າຊິມາເລົ່າສູ່ຟັງກ່ອນພີ່ນ້ອງເອີຍ ຈັກເລັກຈັກໜ້ອຍເນາະ. ກໍຄືທາງມັນມີງານພີ່ນ້ອງເອີຍ ໃນນີ້ລະ ງານໃກ້ໆເຮືອນນີ້ເນາະ. ແລ້ວກໍທາງແມ່ເພິ່ນບັດອັນນີ້ພີ່ນ້ອງເອີຍ ຢູ່ບັດໄດ້ຍິນສຽງຕູ້ສຽງຫຍັງເນາະພີ່ນ້ອງເນາະ. ເພິ່ນນອນບໍ່ຫຼັບພີ່ນ້ອງເອີຍ ສຽງຕູ້ສຽງຫຍັງ ແລ້ວອີກຢ່າງກໍຢູ່ເຝົ້າເຄື່ອງບໍ ວ່າຊິອອກໄປນອນຢູ່ເຮືອນນ້ອງຫຼ້າ ກໍບໍ່ກ້າຢູ່ຜູ້ໜຶ່ງຜູ້ດຽວພີ່ນ້ອງເອີຍ. ທາງພີ້ກໍຄາວຽກຄາຫຍັງເຕັມຢູ່ເນາະ ລາວກໍຢູ່ອັນເຝົ້າຮ້ານເຝົ້າຫຍັງແດ່ພີ່ນ້ອງເອີຍ. ກໍເລີຍຕື່ນມາແລ້ວເປັນວິນນະພີ່ນ້ອງເອີຍ ຫຼັບແບບບໍ່ຮູ້ທີບເລີຍນະ. ເພິ່ນຍັງບໍ່ຮູ້ຊ້ຳພີ່ນ້ອງເອີຍ ນ້ອງຫຼ້າຖ່າຍຄລິບມື້ວານນີ້ເພິ່ນຍັງບໍ່ຮູ້ເລີຍໄດ໋ພີ່ນ້ອງເອີຍ. ມື້ເຊົ້ານີ້ເພິ່ນຖາມນ້ອງຫຼ້າວ່າ ຈັ່ງໃດ ຖ່າຍຄລິບແມ່ຢູ່ບໍ່ມື້ວານນີ້ ພີ່ນ້ອງເອີຍເນາະ. ໄປ ບາດນີ້ດຽວເຂົ້າໄປເບິ່ງອາການຂອງທາງແມ່ກ່ອນພີ່ນ້ອງເອີຍ ເປັນຈັ່ງໃດຈັ່ງໃດເນາະ. ແລ້ວກໍອັບເດດເບິ່ງຮ້ານຄ້ານ້ອງວີນີ້ແຫຼະພີ່ນ້ອງເອີຍ ເລັກນ້ອຍເນາະ ສູ່ແມ່ ສູ່ FC ເບິດສູ່ຜູ້ສູ່ຄົນໄດ້ຟັງນຳກັນ ພີ່ນ້ອງໄດ້ເບິ່ງນຳກັນນັ້ນແຫຼະເນາະ. ໄປ ບາດນີ້ ໄປພີ່ນ້ອງເອີຍເນາະ. ຕິໂທ ເດ້ຈ້ອຍ ພີ່ນ້ອງເອີຍ ຍັງນອນຢູ່ ທາງແມ່ກໍໄດ້ ເພິ່ນຫຼັບແລ້ວເນາະ. ໃສ່ມາເບິ່ງນ້ອງວີເພິ່ນເຮັດກິນຫຍັງພີ່ນ້ອງເອີຍມື້ນີ້. ໂຕ ນີ້ເດ້ ວັນຊິຕຳບັກຫຸ່ງພີ່ນ້ອງເອີຍ. ເອົານ້ຳໃສ່ກ່ອນ ເບິ່ງ ມັນລະລາຍເດ້. ຕົ້ມເຄື່ອງໃນບໍ່? ເພື່ອຊິລວກແລະປີ້ງ. ເອີ ແມ່ນຫຍັງອັນນີ້? ເອົານ້ຳໃສ່ກ່ອນ. ນີ້ ມັນບໍ່ໄດ້ເຈາະບໍ່? ອັນນີ້ເປັນໝໍ້ເຝີເພິ່ນ ພີ່ນ້ອງເອີຍ. ເບິ່ງ ຂໍອະນຸຍາດເນາະ ໄຂເບິ່ງກ່ອນ. ນີ້ເດ້ ອຸ້ຍ ຄວັນກຸ້ມເລີຍ. ເພິ່ນກັບມາຂາຍເຝີ ຂາຍເຝີ ຂາຍເຂົ້າປຽກເປັນປົກກະຕິບາດນີ້ ພີ່ນ້ອງເອີຍເນາະ. ຈັ່ງໃດໃຜມາກາຍມາ ໄປກາຍມາກາຍກໍຢ່າລືມແວ່ເດີ ພີ່ນ້ອງເອີຍ ແວ່ມາອຸດໜູນນ້ອງວີເພິ່ນແດ່. ເປັນຈັ່ງໃດນ້ອງວີທາງແມ່? ເພິ່ນວ່າຫາແຕ່ໄຂ້ແດ່. ໄຂ້ແດ່ບໍ່? ມື້ເຊົ້ານີ້ຍັງເປັນວິນອີກເລີຍ ບັດນີ້ພໍ່ນະໄປນຳໝໍ ເພິ່ນມາສັກຢາໃຫ້ ມາກວດເລືອດ. ເພິ່ນກວດຢູ່ບໍ່ເລືອດກໍໄດ້? ໂດຍ. ເພິ່ນວ່າຈັ່ງໃດ? ເພິ່ນມາກວດໃຫ້ເຊົ້ານີ້. ມື້ເຊົ້ານີ້ກໍກວດອີກ? ໂດຍ. ວານນີ້ກໍກວດ? ບໍ່ ບໍ່ໄດ້ກວດວານນີ້. ບໍ່ໄດ້ກວດ. ມາກວດມື້ເຊົ້ານີ້ພີ່ນ້ອງເອີຍ. ຕອນນີ້ເພິ່ນ ທາງແມ່ກໍຍັງຫຼັບຢູ່ພີ່ນ້ອງເອີຍເນາະ. ວ່າຈະໄປຖາມເພິ່ນຢູ່ ເປັນຈັ່ງໃດ. ດຽວໄປນັ່ງເບິ່ງ ກໍວ່າເພິ່ນແມ່ເພິ່ນນອນກໍຊິບໍ່ໄດ້ລົບກວນເບິ່ງເພິ່ນເບິ່ງພີ່ນ້ອງເອີຍ. ດຽວຊິຊວນ FC ໄປເບິ່ງເລີຍ ເລັກໆນ້ອຍໆອະໄລເນາະ. ເພິ່ນໃສ່ຢາໃຫ້ເຊົ້າ. ຄືມີງານຢູ່ນີ້ແຫຼະພີ່ນ້ອງເອີຍ ໃກ້ໆເຮືອນນ້ອງຫຼານ ຕິດກັນເລີຍນະ ຢູ່ບ່ອນນີ້ແຫຼະເນາະ. ສຽງຕູ້ສຽງຫຍັງ ເພິ່ນວ່ານອນບໍ່ຫຼັບ ເພິ່ນວ່າ ມັນສຽງດັງຕຶບໆໃນໃຈ ແລ້ວເປັນຫວອກເປັນວິນພີ່ນ້ອງ ເພາະວ່າທາງແມ່ຢູ່ກັບສຽງດັງສຽງຫຍັງບໍ່ໄດ້ນະພີ່ນ້ອງ ເພາະວ່າທາງແມ່ເປັນຄົນຜ່າຕັດ ເລື່ອງຄວາມດອກຄວາມດັນນີ້ກະ ຄືວ່າບໍ່ເຄີຍເປັນເນາະ. ບໍ່ເຄີຍ. ບໍ່ເຄີຍພີ່ນ້ອງເອີຍ. ເຫັນ FC ເພິ່ນເມັ້ນວ່າເປັນ ຄືອາການຄືຄົນເປັນຄວາມດັນແທ້ເພິ່ນວ່າ. ເພິ່ນວ່າກວດເລືອດເຊົ້ານີ້ເພິ່ນວ່າອີ່ຫຍັງເກາະ ທາດນ້ຳຕານຂຶ້ນ ອໍ ປະມານນີ້ແຫຼະ. ທາດນ້ຳຕານຂຶ້ນສູງ. ແມ່ນ. ຖືວ່າທາງແມ່ເພິ່ນອ້ວນເນາະ ອ້ວນຂຶ້ນ ເກືອບ 200. ປາດໂທ້ ພີ່ນ້ອງເອີຍ ອ້ວນຂຶ້ນ ທາດນ້ຳຕານຂຶ້ນສູງ. ໄປ ດຽວໄປເບິ່ງທາງແມ່ກ່ອນ. ນ້ອງວີເຮັດນີ້ບໍ່? ຊິລວກນີ້ເລີຍ ຊິປີ້ງ. ແຊ່ໄວ້ກ່ອນກໍໄດ້ ໄປ ຊວນມາໄປເບິ່ງແມ່ກ່ອນ ຊວນ FC ໄປນັ່ງເບິ່ງເລັກນ້ອຍ ແຊ່ໄວ້ກ່ອນ ມັນຍັງເຢັນຢູ່ໄດ໋ ອອກຈາກຕູ້ພີ່ນ້ອງ. ເບິ່ງແດ່ນາງຈ້ອຍ ໝາຂ້າເພິ່ນບໍ່ໄດ້ກິນເດ້ເນາະ. ຖ້າວ່າແມ່ເພິ່ນບໍ່ຕື່ນກະບໍ່ນີ້ພີ່ນ້ອງ ມີແຕ່ມານັ່ງເບິ່ງເລັກນ້ອຍແຫຼະ. ເພິ່ນນອນ ນອນແຫຼະ ຫຼັບແລ້ວພີ່ນ້ອງເອີຍ. ເປັນຈັ່ງໃດແມ່? ບໍ່ແມ່ ເປັນຈັ່ງໃດ? ເປັນຈັ່ງໃດ? ກິນແລ້ວບໍ່ເຂົ້າ? ໂອ້ຍ ກິນແຕ່ເຊົ້ານີ້ແຫຼະ. ກິນແຕ່ເຊົ້ານີ້. ບໍ່ນອນກໍນອນຢູ່ນີ້ເລີຍພີ່ນ້ອງ. ມັນເຢັນແດ່ຢູ່ນີ້ເນາະ ຢູ່ໃນມັນແຮງອັບພີ່ນ້ອງ. ໄປແດ່ແລ້ວ ລູກກໍຍັງຍິນຢູ່. ພາເພິ່ນມາກວດເລືອດແລ້ວເນາະ ເຊົ້ານີ້ຍັງວິນຢູ່. ໂອ້ຍ ເກືອບຊົນ. ນ້ຳຕານຂຶ້ນແຮງ ເກືອບຊັອກ. ກິນເຂົ້າສອງຮອບເນາະ. ເຫັນອັນ FC ເພິ່ນເມັ້ນມາ ເພິ່ນວ່າບໍ່ແມ່ນແມ່ເປັນຄວາມດັນບໍ່? ບໍ່ແມ່ນ ຄືບໍ່ເຄີຍເປັນເນາະແມ່ ຄວາມດັນບໍ່ເຄີຍ. ຄວາມດັນປົກກະຕິ. ຄວາມດັນນະປົກກະຕິ ມີແຕ່ຄ່ານ້ຳຕານຂຶ້ນແຮງ. ຄຳວ່າຄ່ານ້ຳຕານຂຶ້ນ ເພິ່ນວ່າອ້ວນຂຶ້ນ ອ້ວນຂຶ້ນເນາະ. ໂຕຂຶ້ນ ໂຕຂຶ້ນ. ຍັງເມື່ອຍ ຍັງຢູ່ບໍ່? ເມື່ອຍ. ນີ້ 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 ເຂົາຢູ່ ນີ້. ໄດ້ຫຍັງນີ້ໃຫ້ແມ່ກິນ? ມື້ເຊົ້ານີ້ປີ້ງປາ. ປີ້ງປາ. ແຕ່ນີ້ຍັງບໍ່ຮູ້ວ່າຊິເອົາຫຍັງ. ໄປແລ້ວ. ເລື່ອງຢານີ້ເພິ່ນວາງໃຫ້ເບິດລະ. ເພິ່ນຊິວ່າ ມື້ວານນີ້ຍັງຫາຂາກ້ອງໃຫ້ທາງນ້ອງຫຼ້າຢູ່ນັ້ນ ມື້ວານນີ້ ພໍນ້ອງຫຼ້າອອກໄປນາປຸບ ບໍ່ເຫັນນ້ອງວີໂທມາວ່າ ເອົາ ໃຫ້ເປັນພິນໄວໆ ອັນນີ້ກໍຫອບມາເລີຍ. ມັນມຸກມາມັດດຽວບໍ່? ມາບາດດຽວມັນຊຸກແມ່ລົງສະໂຕ ຄືແບບຂົ່ມມ້ຽນ ຊຸກມ້ຽນ. ຄືມີຄົນເຕັງມ້ຽນນີ້ ເຕັງມ້ຽນ. ຄັນນ້ອງວີບໍ່ຢູ່ນຳຫັ້ນ ວ່າເນາະ ໜ້າມຸກລົງສະໂຕເລີຍ. ມັນເລີ່ມແປກໆ ຕັ້ງແຕ່ທີແລກບໍ່ ຫຼືວ່າບຸກມາບາດດຽວເລີຍ? ຕອນເຊົ້າແມ່ນັ່ງຂາຍເຄື່ອງ ໜ້າຕາຄືວ່າຢາກລາຍຕາ ຄືວ່າຢາກຮູ້ ລາຍຕາ ມັນເລີ່ມແປກໆ ແຕ່ເຊົ້າພຸ້ນເນາະ. ແມ່ ແມ່ປູແລ້ວນອນບໍ່ໄດ້ ນອນບໍ່ໄດ້. ໂອ້ຍ ພວມເຂົ້າກັນຄືວ່າເວົ້າຢູ່ນີ້ວ່າ ຫຼັງນີ້ແມ່ກໍອອກຢູ່ນອນເຮືອນຫຼັງນັ້ນ. ນີ້ກໍນ້ອງນີ້ຂາຍເຄື່ອງກໍຢູ່ເປັນຄູ່ລູກ ບໍ່ໄດ້ນອນ ນອນບໍ່ໄດ້. ໄດ້ຍິນສຽງດັງແລ້ວຫຼັບ ບໍ່ຫຼັບ ໄດ້ຍິນສຽງດັງແລ້ວບໍ່ຫຼັບ. ຕື່ນເຊົ້າມາແລ້ວຮູ້ສຶກວ່າແປກໆ ຢາກລາຍຕາ ບາງທີຢາກລາຍຕານີ້ຢາກນອນ ຢາກນອນແຫຼະ ຖ້າເຂົາປິດຕູ້ແລ້ວຊິຫຼັບ ເພິ່ນບໍ່ປິດຕູ້ຈັກເທື່ອ. ນັ່ງຂາຍເຄື່ອງຢູ່ໂຕະນັ້ນ ເນາະ 11 12 ໂມງຍັງບໍ່ປິດຕູ້. ເຂົາໄປປິດງ່າຍໄດ໋ ຕູ້ງານດອງຊ້ຳ. 1 ໂມງ 2 ໂມງ. ຜູ້ເຂົາຫຼິ້ນ ເຂົາຫຼິ້ນອີ່ຫຼີໄດ໋ ງານດອງນັ້ນແຫຼະ. ນອນບໍ່ຫຼັບໂລດ. ເປັນ ຄືຊິວ່າໃນຫັ້ນແຫຼະພີ່ນ້ອງ ເຫັນເພິ່ນຖາມນ້ອງຫຼ້າມື້ເຊົ້ານີ້ ແມ່ ອັນ ຖ່າຍຄລິບແມ່ຢູ່ບໍ່ ວ່າເພິ່ນວ່າ ບໍ່ຮູ້ເມື່ອເລີຍເນາະ. ອັນນີ້ຢາກຖ່າຍຢາກຊົມເອົາ ພີ່ນ້ອງເອີຍ ມື້ວານນີ້ ບໍ່ສົ່ງອຸ້ມ ອັນນີ້ບໍ່ມີໃຜອຸ້ມແພ້ເດ້ເນາະ ຍັງໃຄແຕ່ບໍ່ສົ່ງເນາະ ແຮງຢູ່ພີ່ນ້ອງເອີຍ ອຸ້ມໄດ້ ອຸ້ມແພ້ ບໍ່ສົ່ງເນາະ ອຸ້ມແມ່. ບໍ່ສົ່ງ ອຸ້ມ ນ້ອງຈ້ອຍ ນ້ອງຖ້ວຍເປັນຄົນຊົມ. ອຸ້ມບໍ່ໄດ້. ວ່າມັນຢາກເປັນ ມັນມາວູບ ມາກົດເນັ້ນແມ່ລົງຈາກໂຕະໂລດ ຈັກຖີບເລີຍ. ເຊົ້ານີ້ເປັນວິນອີກລະ. ເຊົ້ານີ້ກໍລຸກໄປ ເຊົ້ານີ້ກໍຍັງຈົນເລີຍ. ເບິ່ງຫັ້ນແຫຼະເນາະ ຕົວໃດມັນບໍ່ເປັນຕາລຸກກໍບໍ່ລຸກ. ເອົາໆ ຊະພີ່ນ້ອງ ໂອເຄ ຊິຄ່າວໆ ສ່ຳນີ້ແຫຼະພີ່ນ້ອງເນາະ ໃຫ້ທາງແມ່ເພິ່ນພັກຜ່ອນກ່ອນ ຊິບໍ່ໄດ້ກວນແລ້ວເນາະ. ສ່ວນບໍ່ເດັກນ້ອຍແຫຼະພີ່ນ້ອງເອີຍ ເຫັນ FC ເພິ່ນເມັ້ນມາຖາມຫຼາຍເນາະ. ຈັ່ງໃດກໍຄືເກົ່າພີ່ນ້ອງເອີຍ ຝາກເປັນກຳລັງໃຈຄືເກົ່າຫັ້ນແຫຼະເນາະ. ຖ້າວ່າຍັງບໍ່ຫາຍບໍ່ເຊົາກໍພຸ້ນແຫຼະ ລົງໄປໂຮງໝໍໃຫຍ່ເນາະ. ອັນນີ້ຍັງອັນກວດຖ່າຍສຸກສາລາຕາມບ້ານຢູ່ໄດ໋ພີ່ນ້ອງເອີຍ. ເພາະວ່າເຮົາກໍລຳບາກແດ່ພີ່ນ້ອງ ຄ່ອນຂ້າງລຳບາກແດ່ ບໍ່ມີລົດບໍ່ມີລາງໄປແຫຼະ ຢາກໄປບ່ອນໄກບ່ອນມັນດີກໍໄດ້ເນາະ. ຄືທີ່ເຫັນແຫຼະພີ່ນ້ອງ ລົດລາງກໍໄດ້ ລົດໄຖ ລົດໄຖກໍພໍສ່ຳນັ້ນ. ແມ່ນໄດ໋ ໃຜຊິແລ່ນໃຫ້ເຈົ້າເນາະ. ອາ ຢ່າມັນເນາະ. ໄປຊະ ໂອເຄພີ່ນ້ອງເອີຍ ໄປ ດຽວນ້ອງຫຼ້າຊິອອກໄປນັ່ງຄຸຍກັບ FC ເລັກນ້ອຍກ່ອນພີ່ນ້ອງ ຢູ່ນອກພຸ້ນແຫຼະເນາະ. ໃຫ້ທາງແມ່ເພິ່ນພັກຜ່ອນກ່ອນ. ນ້ອງວີ ໄປເຮັດກິນເຈົ້າກໍໄດ້. ເປັນໄດ້ເຜີນ້ອງວີຂາຍ ໄດ້ຂາຍຢູ່ບໍ່? ໄດ້ຂາຍແຕ່ມື້ງານຫັ້ນແຫຼະ. ພໍໄດ້ຂາຍຢູ່ເນາະ ບໍ່ໄດ້ຂາຍແຕ່ມື້ງານຈັກຖ້ວຍ. ຫຼັບແລ້ວ ຫຼັບແລ້ວ. ແລ້ວຈ້ອຍ ລາວເມື່ອຍ ລາວເມື່ອຍ ຈ້ອຍບ້ານໃຕ້ບໍ່ນີ້? ຈ້ອຍບ້ານໃຕ້ ລາວເມື່ອຍພີ່ນ້ອງ. ເອົາ ພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ ຄິດມາແລ້ວກໍເມື່ອຍເນາະພີ່ນ້ອງເນາະ. ເຫັນທາງຄອບຄົວເປັນຈັ່ງຊີ້ພີ່ນ້ອງເອີຍ ໃຜຊິຢາກໃຫ້ມັນເປັນໃຫ້ມັນເກີດເນາະ. ຈັ່ງໃດກໍຢາກໃຫ້ແຕ່ສິ່ງດີໆແຫຼະເຂົ້າມາໃນຕົວເອງພີ່ນ້ອງເອີຍ. ແຕ່ຈັ່ງໃດມັນກໍເກີດຂຶ້ນແລ້ວ ເຮົາກໍຄອຍເບິ່ງຄອຍແຍງກັນໄປນັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈເນາະ ທາງ FC ເບິດສູ່ສູ່ຄົນພີ່ນ້ອງເອີຍ. ທາງນ້ອງຫຼ້າກໍໄດ້ຢາກໄປບ່ອນມັນດີ ບ່ອນໂຮງໝໍໃນເມືອງໆແຫຼະພີ່ນ້ອງເອີຍເນາະ. ແຕ່ຄືຕາທີ່ເຫັນນັ້ນແຫຼະພີ່ນ້ອງເອີຍ ບໍ່ມີລົດບໍ່ມີລາງ ອີກຢ່າງກໍເງິນຄຳກໍບໍ່ມີພີ່ນ້ອງເອີຍ. ຖ້າວ່າຊິໄປໃນເມືອງໃຫຍ່ກໍຈັກຊິວ່າຈັ່ງໃດເນາະ ນ້ອງຫຼ້າກໍໄດ້ ຈະໄປບ່ອນແນ່ນອນກໍຄື FC ເຫັນນັ້ນແຫຼະພີ່ນ້ອງເອີຍ ບໍ່ມີລົດບໍ່ມີລາງ ໂອ້ຍ ຍາກພີ່ນ້ອງ ຫຍຸ້ງຍາກຫຼາຍຢ່າງເນາະ. ເຫັນ FC ເພິ່ນເມັ້ນມາຢູ່ ໂອ້ຍ ຄືບໍ່ຫາເງິນຫາຄຳຊື້ລົດແດ່ພີ່ນ້ອງເອີຍເນາະ. ເວລາເຈັບໄຂ້ໄດ້ປ່ວຍເອັນອຸ່ນຈັ່ງຊີ້ແຫຼະເນາະ ມັນຍາກລຳບາກພີ່ນ້ອງເອີຍ. ຈັ່ງໃດນ້ອງຫຼ້າກໍໄດ້ ບໍ່ມີເງິນແຫຼະພີ່ນ້ອງເອີຍເນາະ. ຫາເຮັດງານແຕ່ລະມື້ແຕ່ລະເວັນກໍພໍແຕ່ໄດ້ແຕ່ຊື້ຢູ່ຊື້ກິນພີ່ນ້ອງເອີຍ. ຄືທາງນ້ອງຫຼ້າແຮງເຕັກ ບໍ່ມີໃຜໄປຫາເງິນຢູ່ ເປັນລາເຮັດງານເຮັດການເລີຍພີ່ນ້ອງເອີຍເນາະ. ໄປແບບຢູ່ແຖວຖອກແຖວໄທກໍບໍ່ມີພີ່ນ້ອງ ທາງຄອບຄົວນ້ອງຫຼ້າບໍ່ມີໃຜໄປຈັກຄົນໃດໆພີ່ນ້ອງເນາະ. ມີແຕ່ທາງນ້ອງຫຼ້ານັ້ນແຫຼະພີ່ນ້ອງເອີຍ ເຂົາວ່າຜູ້ທີ່ຫາເງິນໃນເຮືອນໃນບ້ານພີ່ນ້ອງເນາະ. ຖ້າວ່າ FC ເພິ່ນບໍ່ເບິ່ງຊ່ອຍກໍຄືຊິບໍ່ໄດ້ ນ້ອງຫຼ້າກໍໄດ້ພີ່ນ້ອງເອີຍ. ຈັ່ງໃດກໍຝາກ FC ນັ້ນແຫຼະເບິ່ງຊ່ອຍນ້ອງຫຼ້າແດ່ພີ່ນ້ອງເອີຍເນາະ. ເບິ່ງ ກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍບໍ່ມີຫຍັງຕອບແທນເບິດສູ່ຜູ້ສູ່ຄົນນະພີ່ນ້ອງເອີຍ. ມີແຕ່ຂໍຂອບອົກຂອບໃຈຫຼາຍໆເນາະ. ຖ້າວ່າບໍ່ມີ FC ກໍນ້ອງຫຼ້າກໍຊິບໍ່ແມ່ນນ້ອງຫຼ້າໃນມື້ນີ້ດອກພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າພີ່ນ້ອງເອີຍເນາະ. ຄຳວ່າມີເງິນມີຄຳກໍໃຜຊິບໍ່ຢາກໄດ້ພີ່ນ້ອງເນາະ ເລື່ອງລົດເລື່ອງລາງ ເວລາເຈັບໄຂ້ໄດ້ປ່ວຍຈັ່ງຊີ້ແຫຼະເນາະ. ກໍຢາກໄດ້ຢາກໄປຫັ້ນແຫຼະພີ່ນ້ອງ ຢາກໄດ້ ແຕ່ລົດເຮົາກໍບໍ່ມີ. ເວົ້າພື້ນຖ່າຍຄລິບຖ່າຍຫຍັງລົງໄປກໍຂັບລົດຖອກລົດໄຖໄປໂຮງໝໍກໍເລື່ອງອາຍມັນກໍອາຍພີ່ນ້ອງ ອາຍ ຈຳເປັນກໍຕ້ອງໄດ້ເຮັດແລ້ວພີ່ນ້ອງເນາະ. ເຮັດໃດເຮົາບໍ່ມີພີ່ນ້ອງເອີຍ ເຮົາຊິອາຍ ອາຍບໍ່ໄດ້ເນາະພີ່ນ້ອງເນາະ. ລົດອີ່ຫຍັງເຮົາກໍເອົາໄປໄດ້ເບິດ ຄັນຊ່ວງມັນຈຳເປັນ ສະຖານະການມັນສຳຄັນນັ້ນແຫຼະພີ່ນ້ອງເອີຍ. ເພື່ອຊິຫາແລ່ນຫາລົດຫາລາງໝູ່ ໂອ້ຍ ບໍ່ງ່າຍ ເພິ່ນໄປຫາຍາມນີ້ມັນຍາມວຽກແດ່ພີ່ນ້ອງ ໃຜກໍໄປກ່ຽວເຂົ້າກ່ຽວນ້ຳແດ່ເນາະ. ຈັກຊິຫາໃຜ ອັນນີ້ກໍໄດ້ພີ່ນ້ອງເອີຍ. ເອົ້າ ຈັ່ງໃດກໍເນາະ ຄືເກົ່າພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເອີຍ. ດຽວໄປອອກໄປກ່ຽວເຂົ້າກ່ຽວນ້ຳຢູ່ນາເດີພີ່ນ້ອງເນາະ. ມາ ຍັງບໍ່ໄດ້ຈົບຄລິບພີ່ນ້ອງ ດຽວໄປເບິ່ງເຂົ້ານານ້ອງຈ້ອຍກ່ອນ ຄືຊິແມ່ນໄຮ່ສຸດທ້າຍພີ່ນ້ອງເອີຍມື້ນີ້. ໄປ ຈັ່ງໃດກໍເນາະ. ປາຕິໂທ ພີ່ນ້ອງເອີຍ ມາຮັບຊົມບັນຍາກາດລົມນຳກັນເດີພີ່ນ້ອງເນາະ. ບັນຍາກາດກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ. ປາຕິໂທ ມາຢູ່ທີ່ໄຮ່ນາພີ່ນ້ອງເນາະມື້ນີ້. ຊັ້ນກະຢາກແລ້ວແຕ່ວານນີ້ພຸ້ນແຫຼະພີ່ນ້ອງເອີຍເນາະ. ເປັນໄຮ່ສຸດທ້າຍບາດນີ້ ເພາະວ່າມື້ວານນີ້ກະຊວນທາງແມ່ເພິ່ນໄປໂຮງໝໍເນາະພີ່ນ້ອງ. ເອົາ ຈັ່ງໃດກະດຽວມື້ນີ້ມາເບິ່ງນຳກັນພີ່ນ້ອງ ບັນຍາກາດກ່ຽວເຂົ້າກ່ຽວນ້ຳຄືເກົ່າເນາະ. ຢູ່ທີ່ນານ້ອງຈ້ອຍເອງນີ້ແຫຼະພີ່ນ້ອງເອີຍ. ຕິໂຕເນາະ ໂອ້ຍ ທາງນ້ອງຈ້ອຍ ສະບາຍດີນ້ອງຈ້ອຍ ສະບາຍດີບ່າວສົງນຳເດີເນາະ. ເຈົ້າກຳລັງພີ່ນ້ອງເອີຍ ເລີ່ມລຸຍວຽກຄືເກົ່າເນາະມື້ນີ້. ໂອ້ ທາງອາແປະພີ່ນ້ອງເອີຍ ແບກກະຕຸກນ້ຳມາຢູ່ລາວກໍໄດ້. ບັນຍາກາດສົດໆນຳກັນເລີຍພີ່ນ້ອງ ລົມພັດເຢັນດີມື້ນີ້. ນະພີ່ນ້ອງເອີຍ ເປັນຕາສະອອນແຕ່ນ້ອງຈ້ອຍນີ້ແຫຼະພີ່ນ້ອງເນາະ ສົ່ງຂາສັ້ນລາວເນາະ ສົ່ງ ເປັນຕາສະອອນຢູ່ໃດລະເນາະ. ນ້ອງຫຼ້ານີ້ບໍ່ໄດ້ດີພີ່ນ້ອງເອີຍເນາະ. ມັນບໍ່ທັນບໍ່ນີ້ຈ້ອຍ. ທັນຄືກັນ. ບໍ່ໃສ່ຂາຍາວຈັກ. ອັນນີ້ກໍບໍ່ໄດ້ ອັນນີ້ ອັນບໍ່ມີສົ່ງຂາຍາວນີ້. ເປັນນ້ຳຈ້ອຍລາວເຄີຍຢູ່ດອກເນາະ ແຕ່ມັນບໍ່ໄດ້ໃສ່ຕົວນີ້ບໍ່ໄດ້ເນາະ ໝຸ່ນໝົດໃສ່ຂາ ເຂົ້າບາດ. ສຸດທ້າຍພີ່ນ້ອງເອີຍ ສຸດທ້າຍ ສຸດທ້າຍ. ເກັບມາເລີຍ ເກັບມາເລີຍ. ກໍນຳກັນ ເຕັມໄວ້ ກ່ຽວໃກ້ນ້ອງຈ້ອຍພີ່ນ້ອງເອີຍ ມັນຈັ່ງໄດ້ເຫັນເບິດສອງຄົນເນາະ ວາງກ້ອງກໍໄດ້ ມາກ່ຽວໃກ້ກັນ ແຕ່ວ່າບໍ່ມີກ້ອງຊິຫ່າງໆກັນຢູ່ດອກພີ່ນ້ອງ. ບໍ່ໄດ້ກ່ຽວກຳນະພີ່ນ້ອງ ກ່ຽວຜ່ອນເລີຍ ເບິ່ງຊົງຄືຊິບໍ່ມີລະເພິ່ນ ປະເລີຍ. ກອງໃໝ່ລູກ. ລາວບໍ່ຢາກຟັງ. ລາວບໍ່ຢາກຟັງ ເອົາມາຫຍັງ? ບັນຍາກາດລົມດີພີ່ນ້ອງເອີຍ ຢູ່ເຂົ້າກະສະບາຍ ລົມເຢັນ. ລາວບໍ່ຢາກຟັງ. ລົມເຢັນ ເອົາໄປ ອາບນີ້ ຜົມໄມ້ອາບນ້ຳ. ອາບເຮືອນອາບເທື່ອໜຶ່ງ ອາບເຮືອນອາບນ້ຳເທື່ອໜຶ່ງ ແປບໍ່? ຊ່ວງນີ້ປະຢັດຄ່າໄຟໂຮງງານເດ້. ເຈັບກຳ ເຈັບກຳເນາະ. ລັດເລາະເອົາທາງພຸ້ນກ່ອນເນາະ. ເອີຍ ມີແຕ່ໃບ ມີແຕ່ໃບ ໃບຫຼາຍຂະໜາດ. ໝາກມັນລີບ ໝາກລີບບໍ່? ໝາກລີບຫຼາຍເນາະ. ໂອ້ ໃບຫຼາຍຂະໜາດ. ໝາກມັນບໍ່ຢາກລີບ ມັນເປັນເຄືອ. ງາມໂພດ ງາມໂພດບໍ່ນີ້. ເຂົ້ານະງາມຢູ່ ມັນໝາກບໍ່ໄດ້ດອກເນາະ ເຂົາເອົາເຂົ້າໄປບໍ່ໄດ້ ງາມໂພດກໍໄດ້. ບໍ່ມີຄົນໝາກພິລຶກເລີຍເນາະ. ແນ່ພີ່ນ້ອງເອີຍ ລີບໝົດເລີຍ ໝາກມັນລີບໝົດເລີຍ. ຂຽວຊື່ໆ ວັນນີ້ ໃບມັນງາມ ແຕ່ໝາກບໍ່ຄ່ອຍມີວັນນີ້. ຊະພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍໂຕລາໄປກ່ອນເດີພີ່ນ້ອງເດີ ໄວ້ພໍ້ກັນຄລິບຕໍ່ໄປນະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄືເກົ່ານັ້ນແຫຼະເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງ ບາຍບາຍ.